ເປັນຈັ່ງໃດກັບສາມີ ຄິດຮອດກັນແຮງຢູ່ບໍ່? ຄິດຮອດແລ້ວເນາະ. ດົນແລ້ວບໍ່ໄດ້ມາຖາມພີ່ນ້ອງ ດົນແລ້ວ. ຄິດຮອດ. FC ກະຄິດຮອດນັ້ນແຫຼະ. ບ່າວຕຽງຄຳເອີຍ ຄືງຽບຫາຍມິດຈ້ອຍໄປເລີຍ ບໍ່ໄດ້ລົງຄລິບ 10 ມື້ລະພີ່ນ້ອງ. ຊ່ອງບ່າວຕຽງຄຳບໍ່ໄດ້ລົງຄລິບນີ້ 10 ມື້ລະ. ທາງນັ້ນກະຄວັນຕວດໆຢູ່. ປ້າ ກ່ຽວໄດ້ຈັກໄຮ່ລະນີ້? ໄຮ່ເຄິ່ງ. ປ້າ ຄັນຫາກະໄດ້ໄຮ່ເຄິ່ງແລ້ວນີ້ພີ່ນ້ອງ ເພິ່ນຂອງຢູ່ຂອງກິນເພິ່ນ. ຕາແຊບ ກືນນ້ຳລາຍນຳ ນ້ຳລາຍແຕກນຳ ຜູ້ຕຳບັກຫຸ່ງນະ ເປັນຕາແຊບຂະໜາດເລີຍ. ນີ້ບໍ່ທີ່ເພິ່ນເອີ້ນວ່າຊາຍແດນ ຢູ່ຄົນລະແດນ ຍັງໄດ້ມາເປັນແຟນກັນ ພີ່ເປັນໜຸ່ມໄທ ຂ້າມຟາກຈາກເມືອງບຶງການ ຫອບໃຈສົງສານ. ທາງເຂົ້າບ້ານແຕກພີ່ນ້ອງເອີຍ. ມື້ນີ້ບ່າວຕຽງວ່າຊິໄປຫານ້ອງເມກ ແຕ່ບໍ່ຮູ້ວ່ານ້ອງເມກຈະຢູ່ຫຼືບໍ່ ຫຼືວ່າເຂົາເຈົ້າໄປກ່ຽວເຂົ້າແລ້ວບໍ່ປານນີ້ເນາະ ເພາະວ່າລະດູນີ້ມັນກະເຂົ້ານາເຂົາເຈົ້າສຸກແລ້ວຫັ້ນນະ ກະເລີຍບໍ່ຮູ້ວ່າເພິ່ນຊິຢູ່ເຮືອນບໍ່. ນີ້ເຫຼືອງເບິດລະ ນາຈຳນວນໜຶ່ງກະເລີ່ມໄຖແລ້ວພີ່ນ້ອງເອີຍ. ເສັ້ນທາງເຂົ້າສູ່ບ້ານແຕນ ບ້ານແຕນນີ້ຊິຢູ່ໃນ ໂອ້ ເບິ່ງ ນີ້ເຂົາເຈົ້າອັນນັ້ນລະນີ້. ດຽວເຮົາລົງໄປເບິ່ງກັນໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ໂອ້ ມາຫຍັງ? ພີ່ນ້ອງ ປາດໂທ້ ບັນຍາກາດຄືດີແທ້. ເພິ່ນກຳລັງເຮັດພິສັງກິນ ດຽວໄປເບິ່ງກ່ອນ. ຜູ້ຢາກຟ້າວກໍມີບາດນີ້. ຜູ້ບອກວ່າຟ້າວ ຟ້າວ ຟ້າວ ປີນອັນນີ້ເລີຍເຫາະ? ປີນອັນນີ້ເລີຍບໍ? ປີນເຂົ້າເລີຍບໍ? ຮະ? ອຶບ ໂອ້ ນ້ອງບ້ານແຕນກຳລັງ ອຶບ ວ້າ ກຳລັງແຕ່ງຢູ່ຄົວກິນ. ໂອ້ ເປັນຕາແຊບແທ້. ເບິ່ງຄວັນຕວດໆ ຜູ້ນຸ່ງສິ້ນຢູ່ກໍມີ. ໂອ້ຍ ເບິ່ງນີ້ພີ່ນ້ອງ ບັນຍາກາດດີແຮງຂະໜາດເລີຍ. ທາງນັ້ນກະຄວັນຕວດໆຢູ່. ປ້າ ກ່ຽວໄດ້ຈັກໄຮ່ລະນີ້? ໄຮ່ເຄິ່ງ. ປ້າ ຄັນຫາກະໄດ້ໄຮ່ເຄິ່ງແລ້ວນີ້ພີ່ນ້ອງ ເພິ່ນຂອງຢູ່ຂອງກິນເພິ່ນ. ຕາແຊບ ກືນນ້ຳລາຍນຳ ນ້ຳລາຍແຕກນຳ ຜູ້ຕຳບັກຫຸ່ງນະ ເປັນຕາແຊບຂະໜາດເລີຍ. ຜູ້ນີ້ກໍກ່ຽວເປັນຢູ່ບໍ? ຮະ? ເຮັດແນວໃດຊະ? ມາເຮັດແນວໃດຊະ? ມາຫຼິ້ນຊື່ໆນີ້. ວ້າຍ ໄດ້ວ່າມາຫຼິ້ນຊື່ໆ. ຈັກຄົນຈະກ່ຽວນີ້? ເບິດນີ້ເລີຍພຸ້ນພີ່ນ້ອງ. ອັນນີ້ບໍ? ກ່ຽວໄຮ່ນີ້ບໍ? ໂອ້ ໂຕລົມນີ້ຄືຊິຍາກສົມຄວນເລີຍນີ້ເນາະ. ວ້າ ເຂົ້າເພິ່ນເປັນຕາກ່ຽວແລ້ວເດ້ພີ່ນ້ອງນີ້. ໂຕທີ່ລົມນີ້ຕິເນາະ ກະດັກກະດໍເນາະ. ເບິ່ງໂຕທີ່ເຂົ້າເພິ່ນ ໂຕທີ່ລົມນີ້ແຫຼະພີ່ນ້ອງເອີຍ ກະຊິຍາກຫຼາຍເຕີບ. ເອົາ ເບິ່ງຂອງຢູ່ຂອງກິນເພິ່ນ. ຕົວຈິງເຂົາຍຸ່ງຢູ່ບໍ? ໂອ້ຍ ສ້າງເຮັດຄອນເທັນເນາະ. ທາງເທິງຜູ້ນອນກໍມີ ຜູ້ເມື່ອຍ ຜູ້ສາວນອນເນາະ ລູກສາວ. ເອົາ ມາກ່ຽວເຂົ້າຕອນ ຄັນລ້ຽວນີ້ ຢາກໄດ້ລູກເຂີຍແຕ່ຕອນກ່ຽວເຂົ້າ. ໂອ້ຍ ຄັກໆໆ ເບິ່ງນີ້ ຄັກໆ. ເອົາ ຂອງຢູ່ຂອງກິນກຳລັງເຮັດຕົ້ມເປັດພີ່ນ້ອງ ເປັນຕາມ່ວນ. ມາເດີ ໃຜຢາກເປັນເຂີຍມາຕອນກ່ຽວເຂົ້ານີ້ເດີ. ໂອ້ ລູກສາວເພິ່ນກໍຫຼັບຄັກຂະໜາດ ຫຼັບປຸຍເລີຍ. ເອົາບັນຍາກາດພີ່ນ້ອງເພິ່ນ. ໂອ້ຍ ຫຼັບງາມແທ້ເນາະ. ຫຼັບງາມແຮງ. ເອົາ ລົບກວນເພິ່ນສ່ຳນີ້ກ່ອນ ໄປກ່ອນບາດນີ້. ຂອບໃຈເດີ. ທ່ານນະ ຄັນແລ້ວວຽກແລ້ວຊິມາກ່ຽວເຂົ້າຊ່ອຍ. ຊິເອົາວ່າ ຄັນເອົາລູກຊາຍມານຳ ຊິໃຫ້ເປັນລູກເຂີຍຊະ. ໄປອີກແບບໜຶ່ງໄດ໋ພີ່ນ້ອງເອີຍ. ໄດ້ອອກມາເບິ່ງຊົມວິຖີຊີວິດແບບຊີ້ກະຄັກໄປອີກແບບໜຶ່ງເນາະ ເພາະວ່າມັນກະເປັນວິຖີຊີວິດຊາວໄຮ່ຊາວນາຂອງ ສປປ ລາວເຮົາເນາະ. ສ່ວນໃຫຍ່ແລ້ວເພິ່ນກະຊິກ່ຽວດ້ວຍມືນີ້ແຫຼະເນາະ ບໍ່ໄດ້ໃຊ້ລົດໃຊ້ລາງຄືຢູ່ຝັ່ງໄທເນາະ. ເພິ່ນຈະໃຊ້ແຮງງານທຸກຄົນ ບາງຄົນທີ່ມີກຳລັງແດ່ເພິ່ນກະຈ້າງ ເພິ່ນກະຈ້າງແຮງງານຄົນ ກະກ່ຽວເຂົ້າກະຊິໜ້າຈະຕົກຢູ່ມື້ 150,000 ຫາ 200,000 ກີບເນາະ ກະມື້ລະ 200 300 ບາດປະມານນັ້ນ. ໃນຍາມນີ້ກະຄົນກະຊິອອກໄປຢູ່ຖຽງໄຮ່ຖຽງນາຈົນເບິດ ບໍ່ຄ່ອຍໄດ້ມີຜູ້ໃດຢູ່ເຮືອນດອກ ເພາະວ່າມັນເປັນຍາມລະດູເກັບກ່ຽວຜົນຜະລິດ ເຂົາເຈົ້າກະຊິໄປຢູ່ຖຽງໄຮ່ຖຽງນາ ໄປກ່ຽວເຂົ້າຈົນຄ່ຳຈົນແລງພຸ້ນລະ ເພິ່ນຈັ່ງກັບຄືນມາເນາະ. ນີ້ກະຄືວິຖີຊີວິດຢູ່ຊົນນະບົດ ສປປ ລາວເນາະ ພີ່ນ້ອງເນາະ. ປົບລະບໍ່? ຮະ? ໃສ? ພໍ່ໄປໃສ? ມາເອົາຂະໜົມແມ່ ບໍ່ເອົາບໍ່ຮື. ເອົາ ພີ່ນ້ອງ ດຽວເອົາໝີ່ເອົາເຂົ້າຕົ້ມຂະໜົມມາໃຫ້ເດັກໆກ່ອນຈັກໜ້ອຍໜຶ່ງເນາະ. ພໍດີບ່າວຕຽງຄຳມີຂອງມາຝາກມາຕ້ອນເພິ່ນເລັກໆນ້ອຍໆນີ້ພີ່ນ້ອງ. ພໍ່ໄປໃສ? ພໍ່ໄປໃສລູກ? ຮະ? ໂພະເດ? ໂພະໄປເສີຍ? ຮະ? ເອົ້າ ຄືປົບເບິດລະ? ພໍ່ໄປໃສ? ພໍ່ເດ? ພໍ່ອີ່ຫຼ້າເດ? ໄປປັ່ນເຂົ້າຍັງບໍ່ມາເລີຍ. ອອກມາດູ. ອັນນີ້ ເອົາ ບ່າວຕຽງເອົາຫຍັງມາໃຫ້ນີ້ ເອົາ ໄວໆ ໄວໆ ອອກມາເອົາໄວ ອອກມາເອົາໄວ. ນີ້ ພໍ່ໄປໃສກ່ອນນາງ? ໄປປັ່ນເຂົ້າ. ປັ່ນເຂົ້າຕົວເອງບໍ ຫຼືວ່າປັ່ນເຂົ້າໃຜ? ຮະ? ປັ່ນເຂົ້ານ້າບ່າວກູ. ປັ່ນເຂົ້າໃຫ້ຄົນອື່ນ. ອໍ ມັນຄືງາມແທ້ເຮີ້ຍ. ຜູ້ໃດອັນໃຫ້ມື້ນັ້ນເຮີ? ຜູ້ໃດ? ຮະ? ຜູ້ໃຫ້ຕະຫຼອດມື້ນັ້ນນະ ຜູ້ໃດ? ເອົາແມ່ລູກ ເອົາເດີ ນີ້ເດີ. ໃສ ອອກມາກິນນົມດູ ມາກິນນົມໃຫ້ບ່າວເບິ່ງດູ. ໃສ ເອີ້ນນ້ອງອອກມາດູລູກ. ໄປແລ້ວ ໄປໃນປ້ອງ. ມາໄວ້ ມາກິນນົມໄວ້. ນີ້ ມາໄຂເອົາເລີຍ ນີ້ ມີຂະໜົມພ້ອມ. ມາເອົາໄວ້ ມາເອົາໄວ້ ເລັວໆ ເລັວໆ. ຜູ້ໃດອັນໃຫ້ມື້ນັ້ນ ຜູ້ນີ້ແມ່ນບໍ່? ມາກິນດູນີ້ ມາແກະນົມນີ້ ມາລູກມາ. ນີ້ ໂອ້ ນົມ ເອົາແກະນົມລູກ ແກະເລີຍ ແກະໃຫ້ນ້ອງໄວ້. ມາໄວ້ລູກໄວ້ ມາກິນນົມໄວ້. ຜູ້ໃດນີ້ ຜູ້ໃດເນາະ ຊິກິນນົມຫັ້ນເນາະ? ຢາກໄດ້ເກີບສີຊົມພູຫາ. ຜູ້ໃດຢາກໄດ້ເກີບສີຊົມພູຫາ? ຮະ? ນົມກໍມີໄດ໋. ນີ້ ເຈ້ຍບໍ່? ເຈ້ຍນົມບໍ່? ນີ້ມີອີກນີ້ ເອົານີ້ ເອົານີ້ມີອີກ ເອົາ. ນີ້ ບ່າວຕຽງເອົາໝີ່ມາໃຫ້ອີກ. ເອື້ອຍເມກຢູ່ບໍ່ລະ? ຢູ່ເຮືອນຫັ້ນບໍ່? ແມ່ນໃຜແດ່ຢາກໄດ້ເງິນໄປຊື້ຂະໜົມ ເອົາບໍ່? ມາພີ້ ຄັນເອົາແລ້ວນີ້ ເອົານີ້ ໄວເລັວໆ ນີ້ ມາໄດ໋ ມາໄດ໋ ຄັນຢາກໄດ້ໄດ໋. ມາເດີ ມາເດີ ຄັນຢາກໄດ້ເດີ ມາເດີ ມາ. ຜູ້ໃດຊື້ຫຍັງ ເສື້ອສີຊົມພູຫາ? ຊື້ຫຍັງ? ອັນນີ້ ອັນນີ້ ເອົາ ມາເອົາແມ່ເຮີ້ຍ. ບອກວ່າເງິນໄປຊື້ຂະໜົມ ຂະໜົມກໍຊື້ມາໃຫ້ ເອົາເງິນມາຊື້ໃຫ້ອີກນີ້. ໃສ ມາເອົາ ເອົາ ເຈົ້າຜູ້ຢາກໄດ້ ເອົານີ້ ເອົາ ເລັວໆ ເລັວໆ. ຕົວເອງລະບໍ່ມາເອົາ ເອົາ ຕົວເອງມາເອົາ ເອົາ ບັດນີ້ ເອົາ ໄວ ໄວໆ ໄວໆ ໄວໆ. ອາຍບໍ່? ເພິ່ນອາຍບໍ່ລູກ? ໂອ້ ພໍ່ບໍ່ຢູ່ຊ້ຳເນາະ. ພໍ່ບໍ່ຢູ່ຊ້ຳ. ຢາກກິນແລັກຕາຊອຍ. ວ້າຍ ມື້ນີ້ກໍຊື້ແລັກຕາຊອຍມາໃຫ້ ຄິດວ່າຢາກຂະໜົມອັນນີ້. ຊື້ເອົາເດີ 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 ຊື້ເອົາຊອຍເດີ ເອົາເງິນໄປຊື້ເອົາເດີ. ອັນນີ້ແຫຼະ ຜູ້ໃດຢາກກໍກິນ. ເອົາ ພີ່ນ້ອງ ເອົາຂະໜົມໃຫ້ ແກະໃຫ້ນ້ອງເບິ່ງດູລູກ. ນີ້ຂະໜົມກໍມີນີ້ ອອກມາເອົາໄວ້ ໄວ້ ບໍ່ຕ້ອງອາຍ ອາຍເຮັດຫຍັງ? ຄົນງາມເພິ່ນອາຍຫາ. ບອກພໍ່ເດີ ບັດອັນມື້ບ່າວຕຽງມາແຕ່ສະຫວັນນະເຂດ ດຽວບ່າວຕຽງຊິເອົາເງິນມາໃຫ້. ຢ້ານເອົາໃຫ້ພວກເຈົ້າແລ້ວມັນເຫ່ຍ ມັນຫຍັງແລ້ວມັນຊິຍາກ. ດຽວພໍ່ມາກ່ອນເນາະ ຈັ່ງໃຫ້ພໍ່ເນາະ. ເປັນໃດ ລົດແປງລະ? ລົດຖີບພວກລູກແປງລະ? ແປງລະ ແປງລະເນາະ. ເອົາ ບັດຂາກັບມາກ່ອນພີ່ນ້ອງ ຈັ່ງມາແວ່ເພິ່ນ. ອັນນີ້ກໍເອົາໝີ່ເອົານົມ. ໄປຮຽນເບິດຕິ? ໄປຮຽນເບິດເລີຍ. ໃສນ້ອງ ນ້ອງຫຍັງເກາະ ເສື້ອສີຊົມພູຫະ? ຮະ? ຮະ? ຊື່ຫຍັງ? ຫຶ? ເປ ນ້ອງເປ. ແຊບບໍ່? ແຊບບໍ່ນົມຫະ? ອາຍພີ່ນ້ອງເອີຍ ເພິ່ນອາຍ. ໄປ ດຽວໄປຫານ້ອງເມກໜ້ອຍໜຶ່ງກ່ອນ. ຢູ່ຢູ່ບໍ່? ຄອບຄົວນີ້ກໍບ່າວຕຽງຄຳເຄີຍມາຊ່ອຍເຮັດຫ້ອງນ້ຳນີ້ແຫຼະພີ່ນ້ອງ ໃຫ້ເພິ່ນເນາະ ເພິ່ນເຮັດເອງ. ບ່າວຕຽງຊື້ແຕ່ບລັອກ ແລ້ວກໍຊີເມັນ ຊາຍຈຳນວນໜ້ອຍໜຶ່ງ ແລ້ວກໍທັງສັງກະສີເນາະ ມາໃຫ້ເພິ່ນ. ຢູ່ຢູ່ບໍ່ ນ້ອງເມກ? ນ້ອງເມກເອີຍ ມິດຈີ່ຫຼີ ເຊັດ ບໍ່ຢູ່ແທ້ໆ. ນ້ອງເມກ ຢູ່ຢູ່ບໍ່? ລຽບຮ້ອຍ ປົບເບິດລະພີ່ນ້ອງເອີຍ ປົບເບິດແລ້ວ. ນ້ອງໆເຂົາໜ້າຈະໄປກ່ຽວເຂົ້າເບິດພີ່ນ້ອງເອີຍ ບໍ່ມີຮອດຄົນຢູ່ເຮືອນ. ດຽວເຮົາເດີນທາງໄປຕໍ່ ໄປບ້ານນາດີຕໍ່ເລີຍເນາະ. ຈາກທີ່ເຮົາກະເອົາເຂົ້າຕົ້ມຂະໜົມມາຝາກລູກອ້າຍກິດເນາະ ອ້າຍກິດກໍບໍ່ຢູ່ຊ້ຳ ໄປກ່ຽວເຂົ້າ. ຍາມນີ້ຄັນບໍ່ນັດນີ້ ເຂົາເຈົ້າຄາວຽກຄາງານເບິດເນາະ ເຂົາເຈົ້າຊິຄາວຽກຄາງານເບິດ. ເຮົາໄປບ້ານນາດີຕໍ່. ຕໍ່ບ້ານນາດີ ບ້ານນາດີນີ້ແຮງດົນພີ່ນ້ອງ ບ່າວຕຽງຄຳບໍ່ໄດ້ມາເລີຍ ບ້ານນາດີນີ້ກໍໄດ້. FC ໜ້າຈະຊິຄິດຮອດແຮງແຫຼະເນາະ ກັບບັນຍາກາດບ້ານນາດີ ເພາະວ່າເຫິງເຕີບແລ້ວທີ່ບ່າວຕຽງຄຳບໍ່ໄດ້ເດີນທາງມາຈັກເທື່ອ ແລ້ວກໍບໍ່ໄດ້ນັດອີກເດ້ນີ້ພີ່ນ້ອງ. ບໍ່ຮູ້ວ່ານ້ອງຈ້ອຍຢູ່ຫຼືບໍ່ຢູ່ ບໍ່ຮູ້ເລີຍ ເພາະບໍ່ໄດ້ຕິດຕໍ່ກັນດົນເຕີບແລ້ວເນາະ. ຖ້າບໍ່ມີງານມີວຽກອີ່ຫຍັງ ເຮົາກໍບໍ່ຄ່ອຍໄດ້ຕິດຕໍ່ກັນ. ເພິ່ນອາດຈະໄປນາກໍບໍ່ຮູ້ແຫຼະເນາະ ບໍ່ຮູ້ວ່າໄປນາເບິດແລ້ວບໍ່. ດູ ໄປນາແລ້ວບໍ່ ຫຼືວ່າຈັ່ງໃດ? ດຽວແວະໜ້ອຍໜຶ່ງກ່ອນ. ຄືມີສຽງເພງ ມີສຽງເພງສຽງລຳ. ປາດໂທ້ ເບິ່ງບັນຍາກາດແມ. ປາດໂທ້ ຄືມ່ວນແທ້. ຄັນບ່າວຕ້ອມບໍ່ຢູ່ເດ້ນີ້ ຍັງສ່ຳນີ້. ຄັກແທ້. ປາດໂທ້ ສາວຈ້ອຍໄປໃສ? ສາວຈ້ອຍໄປໃສ? ຢູ່ນາ. ໂອ້ ໂຕ ເພງເຮົາກໍມ່ວນຄັກ. ສຳບາຍດີ. ສະບາຍດີ. ຫາຍໜ້າຫາຍຕາໄປດົນເຕີບ ເປັນຈັ່ງໃດເຂົ້ານ້ຳຊຳປາ? ບ້ານຄຸນຄວາຍກໍຫາກ່ຽວມື້ນີ້ ແຕ່ວ່າເບິດແລ້ວ ໂຕສຸກນະ. ໂຕສຸກເບິດ ຍັງ ອີກສອງມື້ສາມມື້. ຖືວ່າເກັບກ່ຽວເປັນທີ່ຮຽບຮ້ອຍເນາະ. ນີ້ສະມາຊິກໃໝ່ ຄືມີສອງໂຕ ເຫັນອັນໂຕສີອັນ ແມ່ນ ສອງໂຕ. ເຫັນໂຕ ຄືເກົ່າເປະເລີຍເນາະ ນິໄສເນາະ. ແຕ່ວ່າອີ່ຫຍັງກໍ ລອບນີ້ຫັ້ນນະ ລ້ຽງໝາມັນມັກເປັນໄຂ້ແໝ. ແບບຈັກໜ້ອຍເປັນໄຂ້ ຈັກໜ້ອຍເປັນໄຂ້ນະ ບໍ່ຄືຈີຈີໃດ໋. ເປັນໄຂ້ແລ້ວກໍບໍ່ກິນເຂົ້າມື້ສອງມື້ ແລ້ວກໍກັບຄືນມາຄືເກົ່າ ແລ້ວກໍພໍມີສີມີສັນ ແລ້ວກໍເປັນໄຂ້ອີກ. ແຕ່ມັນກໍໄຂ້ໆດີໆ ໄຂ້ໆດີໆເນາະ. ແມ່ນ. ປາດໂທ້ ພີ່ນ້ອງ ຕົ້ນໝາກຖົ່ວລຽນເພິ່ນກາງມຸງໃຫ້ອີກ ຕາຍລະ ຮຽບຮ້ອຍລະ. ແມ່ນ. ເຮີ້ຍ ແຕ່ວ່າຊິປູກໃໝ່ຢູ່ ຍັງເບ້ຍໜຶ່ງ ແຕ່ວ່າຍັງບໍ່ທັນໄດ້ປູກດອກ. ມັນກໍໄດ້ເອົາໃຈຍາກສົມຄວນຢູ່ເນາະ. ແມ່ນ. ເອົາໃຈຍາກສົມຄວນຢູ່ນະ. ຕ້ອງໄດ້ຫົດນ້ຳຕະຫຼອດບໍ່ ຫຼືຈັ່ງໃດ? ເພາະວ່າ ນາແຖວໜອງດົງເດ້ ຊິແລ້ວແລ້ວເດ້. ຊິແລ້ວແລ້ວເນາະ. ຍັງສອງໄຮ່ສາມໄຮ່. ມັນສຸກໄວເນາະທາງນັ້ນເນາະ. ແມ່ນ. ເປັນໃດເຂົ້າປີນີ້ກັບປີກາຍ? ມັນກະ ໃກ້ຄຽງຄືເກົ່າ ຫຼືຫຼຸດລົງ? ຫຼຸດລົງ. ຫຼຸດເນາະ. ປີກາຍນະໃສ່ປຸ໋ຍ ແລ້ວປີນີ້ບໍ່ໄດ້ໃສ່ປຸ໋ຍ ກໍຄືວ່າແຫຼະ ມັນກໍສູສີກັນນັ້ນແຫຼະ. ສູສີເນາະ. ໃຄແດ່ ພໍຊິໄດ້ມາກໍບໍ່ໄດ້ຖືເຂົ້າມານຳຫັ້ນນະ. ຊິໃຫ້ຢູ່. ເພາະວ່າກິນເຂົ້າໃໝ່ເນາະພີ່ນ້ອງ. ກິນເຂົ້າໃໝ່ ຊິໄດ້ແບ່ງໃຫ້ຕຽງນຳ ແຕ່ວ່າກໍມາເບິ່ງນຳກັນວ່າປີນີ້ກັບປີກາຍນີ້ນະ ວ່າຊິໄດ້ຈັກເປົາ. ປີກາຍນີ້ ໂອ້ ໄດ້ 30 ຊິຄົບ 40 ພຸ້ນລະ ເພາະວ່າເພິ່ນບໍ່ໄດ້ໄລ່ຕົວເຂົ້າເຈົ້າເດ້. ສອງປີກາຍນີ້ເພິ່ນກໍຖິ້ມໃສ່ລົດບໍ່ຕຽງເມືອ ໄດ້ກິນເຂົ້າໃໝ່ນຳເພິ່ນເສີຍໄດ໋ພີ່ນ້ອງເອີຍ. ແຕ່ປີນີ້ກະຍັງບໍ່ຮູ້ວ່າຊິໄດ້ຈັກ ແຖວນີ້ ແຖວນີ້ເຂົາເຈົ້າກໍກ່ຽວເບິດລະເນາະ ນ້ອງຈ້ອຍເນາະ. ກ່ຽວເບິດແລ້ວ. ກ່ຽວເບິດລະ ສະແດງວ່າໃນແຖວນີ້ນີ້ບໍ່ໄດ້ກ່ຽວເທົ່າແຕ່ຕົ້ນທາງຫັ້ນ. ແມ່ນ. ເພາະວ່ານ້ຳຖ້ວມດຸ. ນ້ຳຖ້ວມ. ປີນີ້ນ້ຳຖ້ວມດຸພີ່ນ້ອງ ເພິ່ນກໍເລີຍເສຍຫາຍຫຼາຍ. ເປັນຈັ່ງໃດກັບສາມີ ຄິດຮອດກັນແຮງຢູ່ບໍ່? ຄິດຮອດແລ້ວເນາະ. ດົນແລ້ວບໍ່ໄດ້ມາຖາມພີ່ນ້ອງ ດົນແລ້ວ. ຄິດຮອດ. FC ກໍຄິດຮອດນັ້ນແຫຼະ. ບ່າວຕຽງຄຳເອີຍ ຄືງຽບຫາຍມິດຈ້ອຍໄປເລີຍ ບໍ່ໄດ້ລົງຄລິບ 10 ມື້ລະພີ່ນ້ອງ. ຊ່ອງບ່າວຕຽງຄຳບໍ່ໄດ້ລົງຄລິບນີ້ 10 ມື້ລະ. ພາລະກິດຫຼາຍຢ່າງເລີຍບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງເລີຍ ກະອາດຊິພະຍາຍາມຄ່ອຍໆກັບຄືນມາ ມາເຮັດ ມານຳສະເໜີເລື່ອງລາວຫຼາຍໆຢ່າງ. ມັນຫຼາຍງານແໝ. ແມ່ນ. ກໍເລີຍບໍ່ມີເວລາທີ່ວ່າຈະລົງຄລິບເລີຍໃນຊ່ວງຫຼັງໆມາ. ບ່າວຕຽງຄຳກໍຫຼາຍຢ່າງ ບໍ່ສະບາຍແດ່ພີ່ນ້ອງ. ເອົາ ດຽວຊິເອົາບັນຍາກາດອ້ອມໆເຮືອນໃຫ້ພີ່ໃຫ້ນ້ອງຫາຍຄິດຮອດກ່ອນເນາະ. ຈັກໜ້ອຍໜຶ່ງ ດຽວບ່າວຕຽງຄຳໄປເລາະເບິ່ງຄະລືຫາດ ຄອກໄກ່ເພິ່ນກ່ອນໜ້ອຍໜຶ່ງເດີ ນ້ອງຈ້ອຍເດີ. ອ້າຍກິນແລ້ວເດ້ ອ້າຍກິນແລ້ວຈັ່ງອອກມາ. ອ້າຍກິນຢູ່ມະຫາໄຊ. ຊື້ອົວບໍ່ ນ້ອງຊາຍຊື້ອົວມາ. ກໍຫາກໍມາແຕ່ນາ ມາແລ້ວກໍອາບນ້ຳ. ຄິດຢູ່ວ່າພໍດີໂມງກັບນາແນ່ນອນແຫຼະ. ເມື່ອວານນີ້ກິນເຂົ້າຢູ່ພຸ້ນ ແຕ່ມື້ນີ້ຫັ້ນແຫຼະ ພາວໃຫ້ນ້ອງຊາຍໄປກູ້ ແລ້ວມັດແລ້ວ ມັດແລ້ວ ແລ້ວໃຫ້ແມ່ນເອົາລົດອີແຕັກໄປ ລົດໄຖໄປ. ຢ້ານຝົນຕົກເດ້. ໂອ້ ເຮັດວຽກຍາມຝົນນີ້ລຳບາກແຮງ ຕ້ອງໄດ້ແລ່ນກັບມັນເລີຍໄດ໋. ຄັນມືດນີ້ຄືຊິບໍ່ໄດ້ຂຶ້ນ ແລ້ວກໍພາໄດ້ກູ້ຢູ່ ກູ້ເຂົ້າ. ບໍ່ຊັ້ນແຫຼະ ມັນປຽກມັນກໍຫຼົ່ນໄປໄດ້ເນາະ ມັນກໍປົງໄມ້ກໍດີ. ກ່ຽວໃໝ່ນະ ກ່ຽວໃໝ່ອີກ. ຮອດຍາມໝູ່ຊິປູກແລ້ວເຮົາກໍກ່ຽວ. ຮອດຍາມມັນກໍໄດ້ກ່ຽວສອງເທື່ອ. ດຽວພາ FC ເລາະເບິ່ງບັນຍາກາດອ້ອມເຮືອນກ່ອນຈັກໜ້ອຍໜຶ່ງ. ດຽວໃຫ້ພີ່ໃຫ້ນ້ອງເບິ່ງບັນຍາກາດລອບໆເຮືອນໜຸ່ມໄທກັບ ດຽວໃຫ້ພີ່ໃຫ້ນ້ອງໄດ້ເບິ່ງທາງນີ້ນຳຕື່ມອີກພີ່ນ້ອງ. ຄ້າງລົດໄຖເພິ່ນ ອັນນີ້ກໍໄດ້. ດຽວເຮັດໃຫ້ບ່າວຕ້ອມທີ່ໄປຢູ່ຕ່າງແດນໄດ້ຫາຍຄິດຮອດຄິດເຖິງກັບພາບບັນຍາກາດອ້ອມໆເຮືອນເພິ່ນພີ່ນ້ອງ. ໃຫ້ເພິ່ນໄດ້ເຫັນຕົ້ນອ້ອຍ ຕົ້ນໝາກກ້ວຍເນາະ ສິ່ງທີ່ເພິ່ນປູກໄວ້ນະ ສິ່ງທີ່ເພິ່ນປູກໄວ້ຕັ້ງແຕ່ຕອນເພິ່ນມາສ້າງມາສາພຸ້ນແຫຼະ. ແຕ່ຕອນນີ້ເພິ່ນກະໄປຢູ່ຕ່າງແດນເພື່ອທີ່ຈະ ຫາເງິນຫາຄຳເພື່ອມາສ້າງເນື້ອສ້າງໂຕແຫຼະພີ່ນ້ອງເອີຍ. ເພື່ອກັບມາຫາເມຍອີກຄັ້ງໜຶ່ງ ກໍເພາະວ່າເປົ້າໝາຍຊີວິດຂອງຄົນເຮົາມັນກໍມີຫຼາຍຢ່າງນະ. ນີ້ເບິ່ງຕົ້ນໝາກຂີ້ຫູດເພິ່ນບໍ່ນີ້ ກໍໃຫຍ່ແລ້ວເດີ ໃຫຍ່ສ່ຳນີ້ແລ້ວເດີ ນີ້ເດີ ໃຫຍ່ແລ້ວເນາະ. ຕົ້ນໄມ້ຕົ້ນຕອກທີ່ເພິ່ນເຄີຍປູກເຄີຍຫຍັງກະເລີ່ມໃຫຍ່ ເລີ່ມໃຫຍ່ ເລີ່ມເປັນກິນລະອອຍ. ເພິ່ນວ່າຫຼັງຈາກທີ່ເພິ່ນກັບມາຈາກເຮືອ ເພິ່ນຊິເອົາມາປັ້ນ ປັ້ນໄວ້ຂາຍ ເພິ່ນວ່າປັ້ນນ້ຳອ້ອຍຂາຍໃນຊ່ວງສົງການເນາະ ໃນຊ່ວງສົງການ. ເບິ່ງວິວ ວິວເພິ່ນພີ່ນ້ອງ ວິວເຮືອນເພິ່ນ. ນີ້ເດັກເພິ່ນ ຕອນອັນບ່າວຕ້ອມໄປນີ້ຍັງນ້ອຍໆໜຶ່ງເດ້ ເພິ່ນນີ້ຍັງນ້ອຍໆໜຶ່ງ. ໄອ້ເນີຍ ຮະ ບໍ່ຄິດຮອດພໍ່ຕະບໍ່? ບໍ່ຄິດຮອດ ບໍ່ຄິດຮອດບ່າວຕ້ອມບໍ່? ຫື? ຄິດຮອດບໍ່? ແໜ ແກງຫາງຊະເລີຍເດ້. ແໜ ໄອ້ໝານ້ອຍໃຫຍ່ລະ ເພື່ອບ່າວຕ້ອມມາພຸ້ນເນາະ. ມາເບິ່ງທາງເຮືອນຄົວເພິ່ນ ເພິ່ນກັບມາພຸ້ນແຫຼະ ທຸກສິ່ງທຸກຢ່າງຈັ່ງຊິສົມບູນເນາະ. ຊ່ວງນີ້ກໍເພິ່ນກໍຊິຫາເງິນໄດ້ ເພິ່ນກໍຝາກເງິນຝາກຄຳມາໃຫ້ເມຍຈຳນວນໜຶ່ງ ກໍໄວ້ຊື້ດິນຊື້ດອນໄວ້ພີ່ນ້ອງ ຊື້ດິນຊື້ດອນໄວ້ ຢູ່ແຖວໝູ່ບ້ານນີ້ແຫຼະ ເພິ່ນກໍຊື້ໄວ້ເນາະ. ການສ້າງເນື້ອສ້າງໂຕເພິ່ນ ເພິ່ນກໍຊື້ໄວ້. ນີ້ຕູ້ເພິ່ນ ຫຼັງຈາກທີ່ເຈົ້າຂອງເພິ່ນບໍ່ຢູ່ກໍປະງຽບກິບໄວ້ແນວນີ້ເລີຍ. ລົດໄຖກໍໄດ້ຈອດໄວ້ແບບຊີ້ເລີຍ. ຊັບສິນຂອງເພິ່ນທີ່ຊ່ອຍກັນເຮັດຊ່ອຍກັນສ້າງທັງສອງຜົວເມຍເນາະພີ່ນ້ອງ. ເບິ່ງບັນຍາກາດດ້ານນີ້ ຄືບັນຍາກາດຂ້າງເຮືອນນ້ອງຈ້ອຍນີ້ ທາງຟາກຕາເວັນຕົກນີ້ງາມແຮງພີ່ນ້ອງ. ຕອນຊ່ວງລະດູໜາວກໍມີໝອກມີຫຍັງນີ້ງາມໆ ຊ່ວງລະດູຝົນກໍແມ່ນຂຽວງາມໂລດແຫຼະ. ມຸມນີ້ຫາງາມແຮງເນາະ. ເບິ່ງທາງພຸ້ນ ທາງຜາພຸ້ນນະ ມັນຈະມີພວກເລົ້າໄຮ່ອີ່ຫຍັງເຂົາເຈົ້າຢູ່ຕີນຜາ ງາມ ສຸດຍອດເລີຍພີ່ນ້ອງເອີຍ. ບັນຍາກາດອ້ອມໆເຮືອນໃຫ້ເພິ່ນໄດ້ເບິ່ງໄດ້ເຫັນ ເພື່ອໃຫ້ຫາຍຄິດຮອດເນາະ. ເພື່ອໃຫ້ໜຸ່ມໄທເຮົາທີ່ຫ່າງໄກຈາກຄອບຈາກຄົວໄປຫາເງິນຫາຄຳ ກໍໄດ້ຫາຍຄິດຮອດຜ່ານທາງຊ່ອງບ່າວຕຽງຄຳນາກາຍ. ດຽວໃຫ້ເບິ່ງບັນຍາກາດວິວທຳມະຊາດທີ່ສວຍງາມ. ນີ້ ເອົາ ດຽວກັບມາຫາ. ເອີ ແຊັດ ຕຸ້ມ ຕຸ້ມ ເອົາ ເອົາ. ຕອນນີ້ເພິ່ນກະໂທມາຫຼິ້ນນຳຢູ່ບໍ່? ໂທມາຕະຫຼອດບໍ່? ບໍ່ຕ້ອມ ໂທຕະຫຼອດເລີຍເນາະ. ໂທມາຫາກັນ ສ່ວນໃຫຍ່ກະຖາມເລື່ອງນາບໍ່? ເລື່ອງໃດ? ກະສ່ວນມາກເນາະ ສ່ວນໃຫຍ່ກະຈະຖາມເລີຍວ່າ ກ່ຽວເຂົ້າແລ້ວບໍ່ ເຮັດອີ່ຫຍັງຢູ່ ອີ່ຫຍັງ ທີ່ເພິ່ນຈື່ເນາະ ເພິ່ນຈື່ລະດູການເດ້. ໄປຢູ່ພຸ້ນກະເຫັນແຕ່ທະເລ ລ້ອມໆກະເຫັນແຕ່ທະເລ. ກະຄືພວກເຮົາເຄີຍໄປແຫຼະເນາະ ນ້ອງຈ້ອຍເນາະ. ໄປເຫັນແລ້ວເຮືອອີ່ຫຍັງກະບັກໃຫຍ່. ບ່າວຕຽງກະໄດ້ຮູ້ໄດ້ເຫັນຫຼາຍສິ່ງຫຼາຍຢ່າງ ກະໄດ້ຍ້ອນບ່າວຕ້ອມ. ຖ້າມີໂອກາດ ຖ້າມີໂອກາດເພິ່ນມາຈອດຢູ່ກຸງເທບດົນໆຈັ່ງໄປ ໄປຂີ່ລົດໃຫ້ເມົາລົດໄປ. ປະມານຊົ່ວໂມງ 2 ຊົ່ວໂມງ ແຕ່ລະເທື່ອນະ ເຂົ້າ ເອີ ແລ້ວກໍໄປຕໍ່. ກໍສະແດງວ່າບໍ່ໄດ້ຈອດດົນເນາະ. ບໍ່ໄດ້ຈອດດົນ. ຊິມີຕອນດົນຢູ່ ເພາະວ່າດົນໜຶ່ງຄື 5 ຊົ່ວໂມງເທົ່ານັ້ນແຫຼະ 5 ຊົ່ວໂມງກໍເບິດມື້. ໂອ້ ມື້ດຽວ. ແມ່ນ ມື້ດຽວ. ວ້າ ສ່ວນຫຼາຍທີ່ລາວເຂົ້າມາກໍປະມານຊົ່ວໂມງໜຶ່ງ 2 ຊົ່ວໂມງ ສາມກໍອອກ ອີ່ຫຍັງປະມານນີ້. ເອົ້າ ຄັນສ່ຳຫັ້ນຊະກໍລໍໃຫ້ມັນຮອດມື້ມາຊະ ຈັ່ງເປັນອັນນັ້ນ. ເພິ່ນກໍຢາກໃຫ້ໄປເນາະ ຖ້າໄປ ສົມມຸດວ່າເຮົາໄປມື້ນີ້ ມື້ອື່ນຄືເຮືອຊິເຂົ້າເນາະ. ມັນກໍຄືວ່າແຫຼະ ເຮົາຊິໄປຈ້າງເງິນ 1000 2000 ແມ່ນບໍ່? ຫຼາຍກວ່າ 2000 ແນ່ນອນລະ ຄັນໄດ້ໄປອະ. ເອີ ລະດັບຫ້າພຸ້ນລະວະ. ແມ່ນ ລະດັບຫ້າພຸ້ນລະ ເພາະວ່າເຮົາຊື້ຢູ່ຊື້ກິນ ແລ້ວກໍມາເຊົ່າຫ້ອງເນາະ ສົມມຸດວ່າຫັ້ນນະ ກໍເລີຍວ່າ ຢ່າລະ ເພາະວ່າຄິດຮອດກໍອົດເອົາ ອົດເອົາຊະກ່ອນ. ຖ້າວ່າເປັນມື້ບໍ່ ສອງມື້ກໍຍັງໄຄແດ່ ອັນນີ້ແຄ່ຊົ່ວໂມງດຽວເນາະ. ຍົກຕົວຢ່າງວ່າແຄ່ຊົ່ວໂມງດຽວ ແລ້ວເຮົາກໍຕ້ອງໄດ້ຈ້າງຕົວນີ້ໄປຫາເພິ່ນ ກໍເປັນ 5-6 ພັນ ພີ່ນ້ອງເອີຍ. ເຮົາເດີນທາງໄປກໍ ແມ່ນ ເປັນມື້ແລ້ວນະ. ແລ້ວໄປຖ້າ ແລ້ວກໍມາເຫັນໜ້າກັນຊົ່ວໂມງໜຶ່ງ ແລ້ວກໍອີກມື້ໜຶ່ງເດີນທາງກັບ. ແມ່ນ ໂອ້ຍ ຄວາມຮັກທີ່ທໍລະມານ. ເສຍເວລາ ສອງກໍເສຍເງິນເນາະ ສາມ ເຮົາກໍແບບຊິວ່າຈັ່ງໃດອະ ມັນໃຊ້ຈ່າຍ ການໃຊ້ຈ່າຍນີ້ແຫຼະ. ໃຊ້ຈ່າຍມັນກໍຫຼາຍ ຫຼາຍອີ່ຫຼີ. ອົດເອົາ ຄິດຮອດກໍອົດເອົາ ມີແຕ່ໂທຫາເອົາ. ກໍເພິ່ນກໍ ສ່ວນໃຫຍ່ເພິ່ນກໍໄດ້ເງິນໄດ້ຄຳ ເພິ່ນກໍຝາກມາໃຫ້ເມຍເພິ່ນຢູ່. ກໍພໍທາງນີ້ກໍຊ່ອຍເຕັມທີ່ຢູ່ ເຮັດວຽກເຮືອນວຽກຊານ. ເອົາ ກໍເປັນກຳລັງໃຈໃຫ້ເດີພີ່ນ້ອງ ຄອບຄົວໄທລາວເຮົາ ຄອບຄົວລາວໄທ. ບໍ່ວ່າຈະເອົາລູກເອົາເມຍເອົາຜົວອີ່ຫຍັງກໍຕາມ ກໍຂໍເປັນກຳລັງໃຈໃຫ້ເບິດທຸກຄູ່ເລີຍຫັ້ນແຫຼະ. ທ່ານໃດທີ່ໄດ້ຢູ່ຮ່ວມກັນຢູ່ ກໍສະແດງຄວາມດີໃຈນຳ. ສຳລັບຄອບຄົວນ້ອງຈ້ອຍນີ້ກໍສູ້ອີກ ໜ້າຈະສູ້ອີກປີສອງປີພຸ້ນລະ ເພື່ອຊິເຂົ້າທີ່ເຂົ້າທາງເນາະ. ກໍຫວັງວ່າມື້ນັ້ນຄົງຊິມາເຖິງ. ເອົາອົດສົ້ມໄວ້ກິນຫວານພຸ້ນເນາະນ້ອງເອີຍ. ອົດສົ້ມໄວ້ກິນຫວານ ດຽວຈັກໜ້ອຍກໍຊິສະບາຍ. ເອົາ ດຽວບໍ່ແຕງຄຳກໍຊິມາອັບເດດໃຫ້ພີ່ໃຫ້ນ້ອງໄດ້ຮັບຮູ້ໄວ້ສ່ຳນີ້ກ່ອນເນາະພີ່ນ້ອງ. ເອົາໄວ້ໂອກາດໜ້າ ດຽວພວກເຮົາຈັ່ງຊິມາອີກຄັ້ງໜຶ່ງພີ່ນ້ອງ. ຖ້າບໍ່ຕຽງຄຳມາທັນກ່ຽວເຂົ້າ ກໍຢາກໄປເອົາບັນຍາກາດນັ້ນຢູ່ ແຕ່ ທັນຢູ່. ທັນຢູ່ບໍ່? ອີກສາມສີ່ມື້ ຫ້າມື້. ເພາະວ່າຍັງກະຫາກະກ່ຽວໄດ້ສາມສີ່ໄຮ່. ເຂົ້າຍັງບໍ່ທັນໄດ້ສຸກເບິດເນາະ. ແມ່ນ. ຕົວຍັງຂຽວ ເລີຍ ຕົວຂຽວກໍມີ ຕົວເຫຼືອງແລ້ວກໍມີ. ຈັ່ງໃດກໍເປັນກຳລັງໃຈໃຫ້ນ້ອງຈ້ອຍເນາະ. ເອົາໄວ້ໂອກາດໜ້າ ຂໍໃຫ້ອົດທົນຕໍ່ ອູ້ມກໍໃຫ້ອູ້ມໄປເລີຍ ຕໍ່ຄວາມຮັກໃນຄັ້ງນີ້. ຫວັງວ່າບ່າວຕ້ອມຢູ່ພຸ້ນເພິ່ນກະໄດ້ເຫັນເນາະ ໄດ້ເຫັນຄລິບຜ່ານບ່າວຕຽງຄຳນາກາຍແດ່ເນາະ. ຕົວເອງຖ່າຍກໍບໍ່ສ່ຳບ່າວຕຽງມາຖ່າຍ. ແມ່ນ. ມັນຊິໄດ້ບັນຍາກາດກວ່າ. FC ກໍຄິດຮອດຫຼາຍ ກໍເລີຍມາອັບເດດເປັນນ້ຳຈິ້ມໃຫ້ກ່ອນ ກ່ອນທີ່ບ່າວຕຽງຄຳຈະມີເວລາມາເຕັມທີ່ ກໍຄືໜ້າຈະອີກປະມານອາທິດສອງອາທິດເນາະ ກໍຊິໄດ້ມານຳສະເໜີຫຼາຍໆເລື່ອງ ຫຼາຍໆລາວ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນ. ສຳລັບການມາໃນຄັ້ງນີ້ ດຽວບ່າວຕຽງກັບນ້ອງຈ້ອຍກໍຊິໄປສ່ຳນີ້ກ່ອນເດີພີ່ນ້ອງເດີ. ເອົາໄວ້ໂອກາດໜ້າພໍ້ກັນ. ສະບາຍດີ.